ສະບາຍດີພີ່ນ້ອງ ສະບາຍດີສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ ສະບາຍດີຍາມທ່ຽງພີ່ນ້ອງຈ້າ. ພາກັນມາຕ້ອນຮັບຜູ້ແທນເພິ່ນຊິລົງມາ ອັນເບິ່ງພາຍນ້ຳລົ້ນເນາະ ຫຼືວ່າມາເປີດ ອັນພາຍນ້ຳລົ້ນໃຫ້ອັນທ່ຽວເນາະ ທາງພາຍນ້ຳລົ້ນຫັ້ນແຫຼະ ເປີດຂົວກໍວ່າແມ່ນ ເຮັດຂົວກໍວ່າແມ່ນ ເຮັດພາຍກໍວ່າແມ່ນເນາະ ແລ້ວກໍຂົວໄຕ່ກໍຢູ່ຫັ້ນ ພາຍກໍຢູ່ຫັ້ນ. ທາງຜູ້ແທນເພິ່ນຊິລົງມາເປີດໃຫ້ທ່ຽວ ຫຼືວ່າໃຫ້ໄຕ່ ທາງບ້ານນາບໍ່ເຮົາກະພາກັນກະກຽມເນາະ ຕ້ອນຮັບຜູ້ແທນເພິ່ນລົງມາ ກະພາກັນເຮັດອາຫານການກິນ ແລ້ວກະພາເຂົ້າພານ້ຳພີ່ນ້ອງຄືເກົ່າ ກຽມພ້ອມຕ້ອນຮັບຜູ້ແທນເພິ່ນຊິລົງມາຕອນບ່າຍ. ກະຊາວບ້ານນາບໍ່ເຮົານີ້ແຫຼະເນາະ ມາຮັບຕ້ອນກະດີ ກະບໍ່ໄດ້ມີແຂກທາງໄກທາງອື່ນຫຼາຍດອກ ແຂກທາງໄກທາງອື່ນກະບໍ່ຫຼາຍເນາະ ມີແຕ່ພວກເຈົ້າໜ້າທີ່ເພິ່ນນັ້ນແຫຼະ ແລ້ວກະພວກນາຍບ້ານເພິ່ນນັ້ນແຫຼະ ແຕ່ວ່າມາປະສານງານເນາະ ແຕ່ວ່າບ້ານເຮົາຫັ້ນແຫຼະເປັນຕົວເຕັງ ກະຄ້ຳພາບ່າແບກ ກະຄືບ້ານນາບໍ່ນີ້ແຫຼະພີ່ນ້ອງເອີຍ. ເປັນຜູ້ຄ້ຳພາບ່າແບກກະເດ ກັນກຽມພ້ອມຕ້ອນຮັບ. ຈັກເພິ່ນເຮັດໃສ່ເຮັດຫຍັງ ພໍດີມັນເກະກະບ້ານ. ໂອ້ ອັນ ເພິ່ນໄປເບິ່ງຄົວກ່ອນນະ. ເພິ່ນກຳລັງມາແລ້ວພີ່ນ້ອງ. ຫົກເຈັດ ຫົກຄັນເດ້ຄັນ. 70 ຄັນຂຶ້ນນີ້ນະເນາະ. ຫ່ວຍ ລົດ 70 ຄັນ. ມັນຮອດເຈັດຕິ ບັກລອງກອງ. ອັນນີ້ຮອດເກົ່າກວ່າອີກຕິ ບັກລອງກອງ. ໄດ້ຊື່ ໄດ້ສາຍາໃໝ່. ຊື່ມັນບັກແສບ ບັກແສບບໍ່? ແສບສົມຊື່. ຕົວເອງລຸ້ນຢູ່ກັບປາເຕ້ຍມື້. ກຽມແທ້ ລຽນແຖວຮັບ ຜູ້ແທນເພິ່ນກຳລັງມາພີ່ນ້ອງ. ໃຫ້ແຂກເພິ່ນ ແຂກຜູ້ໃຫຍ່ພຸ້ນເດີ. ເອົາ ຕົວນີ້ກໍແຂກ ເຮົາບໍ່ມີໜວດເລີຍ ແຂກຄືກັນ ແຕ່ວ່າໄປດີ ໄປດີ ເປັນຫຍັງ ນີ້ ມັນນັດຂ່າວເພິ່ນກ່ອນ. ມາວັດນະແມ່ຊະນະ. ໂອ້ຍ ຂອບໃຈ ຂອບໃຈ. ນ້ອຍໃຈເລີຍຕິ ບໍ່ໄດ້ມາ ນ້ອຍໃຈ. ໂອ້ ຄືໄດ້ບັດນີ້ເນາະ ຄັກແລ້ວ ຄືແລ້ວນີ້ ຄືຜູ້ແທນນີ້. ກຽມຮັບຜູ້ແທນເພິ່ນມາເປີດພາຍນ້ຳລົ້ນ ຫຼືວ່າຂົວທາງລັດໄປບ້ານນາຫົວຄຳ. ເລືອກບໍ່ຜິດຄົນແຫຼະຊະນະພີ່. ເດ້ ມາໃຫ້ເພິ່ນແດ່ນີ້ ນາຍເພິ່ນນີ້ນະ. ໂອ້ຍ ສະບາຍດີ. ສະບາຍດີ ສະບາຍດີ. ຮັບຕ້ອນຜູ້ແທນ ເພິ່ນມາກໍມາຮອດ ເຈົ້າໜ້າທີ່ເພິ່ນກໍມານຳ. ເອົາເລີຍບໍ່? ໄປ ໄປ ເຂົ້ານຳ. ເຂົ້າມາເລີຍ ເຂົ້າມາເລີຍ. ກໍຊິໄດ້ບໍ່ແພ້ບໍ່ມາ. ມາຮອດແລ້ວພີ່ນ້ອງ ຕ້ອນຮັບຜູ້ແທນ ຜູ້ແທນເພິ່ນລົງມາເປີດພາຍນ້ຳລົ້ນ ຫຼືວ່າຂົວທາງລັດໄປນາຫົວຄຳເນາະ. ແລ້ວກະເພິ່ນກໍມາເບິ່ງຂົວທາງໄປນາຈານອີກພີ່ນ້ອງເອີຍ. ເພິ່ນກໍມາຫຼາຍເຕີບໄດ໋ພີ່ນ້ອງ. ຊາວບ້ານນາບໍ່ກໍມາຮັບກໍຫຼາຍຄືກັນ. ຖ້າຟັງເນາະ ຜ່ານບົດສະຫຼຸບທີ່ທາງຜູ້ແທນເພິ່ນຊິມາຜ່ານບົດສະຫຼຸບ ຫຼືວ່າມາມອບເນາະ ພາຍນ້ຳລົ້ນ ຫຼືວ່າຂົວໄຕ່ ຂົວທາງລັດໄປຄືຫໍຄຳຫັ້ນແຫຼະ ນາງຫໍຄຳ. ນີ້ກະຊາວບ້ານນ້ຳໝໍ້ກະຫຼາຍ ຫຼາຍຄົນເຕີບເດ້. ພ້ອມພາກັນ ມີພາເຂົ້າພານ້ຳ ອາຫານການກິນກຽມພ້ອມໝົດ ຖ້າຮັບເພິ່ນ. ບ້ານໃດບໍ່ໄດ້ມາ ຍົກມື ຍົກມື. ທາງເຕັກນິກເຮົາຜ່ອນໄມໜ້ອຍນະ ໄມແຮງມັນຈະຮ້ອນເດ້. ໄປໂຮງເຄື່ອງເດີ. ຖ້າຟັງຜ່ານບົດສະຫຼຸບນຳກັນໄປເນາະ. ທ່ານປະລິນຍາເອກ ວັນແສງ ແກ້ວບຸນພັນ ກຳມະການພັກແຂວງ ເລຂາພັກເມືອງ ສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງໄຊບົວທອງ ກໍໃຫ້ກຽດເຂົ້າຮ່ວມ ຂໍຊົມເຊີຍ. ທ່ານ ສີທາ ສົມວິໄລ ຄະນະປະຈຳສະພາປະຊາຊົນແຂວງ ປະທານຄະນະກຳມະການວັດທະນະທຳສັງຄົມ ບັນດາເຜົ່າ ແລະ ສາສະໜາ ສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງໄຊບົວທອງ ກໍໃຫ້ກຽດເຂົ້າຮ່ວມ ຂໍຊົມເຊີຍ. ທ່ານ ນາງ ບົວຄຳ ພົມໂສພາ ສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງໄຊບົວທອງ ກໍໃຫ້ກຽດເຂົ້າຮ່ວມ ຂໍຊົມເຊີຍ. ທ່ານ ສີປະເສີດ ແກ້ວອານາມ ສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງໄຊບົວທອງ ກໍໃຫ້ກຽດເຂົ້າຮ່ວມ ຂໍຊົມເຊີຍ. ທ່ານ ຈັນທະວີ ສຸວັນນະເສນ ສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງໄຊບົວທອງ ກໍໃຫ້ກຽດເຂົ້າຮ່ວມ ຂໍຊົມເຊີຍ. ທ່ານ ສີທາ ມະລີທອງ ຄະນະປະຈຳພັກ ປະທານແນວລາວສ້າງຊາດເມືອງ ກໍໃຫ້ກຽດເຂົ້າຮ່ວມ ຂໍຊົມເຊີຍ. ບັນດາທ່ານເລຂານຸພັກນາຍບ້ານ ກໍຄືບ້ານເຈົ້າພາບ ບ້ານນາບໍ່ ພ້ອມດ້ວຍໃນ 10 ບ້ານທີ່ຂຶ້ນກັບຕາແສງລົງໄມ້ ກໍໃຫ້ກຽດເຂົ້າຮ່ວມຢ່າງພ້ອມພຽງ ຂໍຊົມເຊີຍ. ອີກເທື່ອໜຶ່ງກໍຂອບໃຈທັງເຖົ້າຍິງເຖົ້າຊາຍ ເປັນຍິງຊາວໜຸ່ມໃນບ້ານນາບໍ່ ໄດ້ມາພ້ອມພຽງ ໄດ້ມາພົບປະນຳຜູ້ແທນຊົມເຊີຍເຈົ້າ. ໂອກາດຕໍ່ໄປ ຂ້າພະເຈົ້າຕາງໜ້າໃຫ້ທາງຄະນະປົກຄອງບ້ານ ກໍຄືເຂດຕາແສງ ຂໍອະນຸຍາດລາຍງານໂດຍສັງເຂບຕໍ່ບັນດາທ່ານຜູ້ແທນທີ່ໄດ້ມາຮ່ວມ. ບ້ານນາບໍ່ຂຶ້ນກັບຕາແສງດົງໄມ້ເນາະ ຖືວ່າຕາແສງດົງໄມ້ຂອງເຮົານີ້ກໍໂດຍລວມກໍແມ່ນເປັນເຂດທົ່ງພຽງທີ່ມີເນື້ອທີ່ກວ້າງຂວາງ ປະຊາຊົນສ່ວນໃຫຍ່ກໍແມ່ນມີມູນເຊື້ອດຸໝັ່ນ ຂະຫຍັນພຽນ ໂດຍສະເພາະກໍແມ່ນເຮັດການຜະລິດເປັນຫຼັກ ປູກຝັງລ້ຽງສັດ ແລະ ຄ້າຂາຍເປັນສຳຮອງເນາະ. ຂອບເຂດຕາແສງດົງໄມ້ເນາະ ຊິລາຍງານເປັນຕາແສງສາກ່ອນເນາະ ຕົວເລກຄ່າວໆເນາະ ເພື່ອເປັນທິດແນະໃຫ້ທາງທ່ານປະທານ. ແມ່ນຕັ້ງຢູ່ຂອງເມືອງໄຊບົວທອງ ຫ່າງຈາກເທດສະບານໄຊບົວທອງປະມານ 30 ປາຍກິໂລເນາະ ຄິດໄລ່ທາງຊື່. ມັນມີສອງກຸ່ມບ້ານຂຶ້ນກັບແຕ່ກ່ອນເນາະ ກຸ່ມບ້ານທີ 7 ແລະ ທີ 8 ເນາະ. ທິດເໜືອຕິດກັບຕາແສງໂພນທາດເນາະ ແລ້ວກະເມືອງສອງຄອນເນາະ ເປັນມີຊາຍແດນຄວບແບບນັ້ນ. ທິດໃຕ້ຕິດກັບເມືອງສອງຄອນ, ທິດຕາເວັນອອກຕິດກັບເມືອງສອງຄອນ, ທິດຕາເວັນຕົກຕິດກັບແມ່ນ້ຳຂອງ ຊາຍແດນອຳເພີໄຊນຸມານ ຈັງຫວັດອຳນາດຈະເລີນ 2 ຄົນ, ຍິງ 4,933 ຄົນ, ມີ 2,331 ຄອບຄົວ, ມີ 2,080 ຫຼັງຄາເຮືອນ, ມີ 136 ໜ່ວຍປົກຄອງ. ບາດນີ້ບ້ານນາບໍ່ເນາະ, ບ້ານນາບໍ່ເປັນບ້ານໜຶ່ງທີ່ຂຶ້ນກັບຕາແສງດົງໜໍ່ໄມ້, ປະກອບມີ 190 ຫຼັງຄາເຮືອນ, ມີ 218 ຄອບຄົວ, ມີແປດໜ່ວຍປົກຄອງ, ປະກອບດ້ວຍພົນລະເມືອງ 988/510 ຄົນເນາະ, ຊົນເຜົ່າລາວຖືສາສະໜາພຸດ 91 ເປີເຊັນ, ເຫຼືອນັ້ນເປັນສາສະໜາຄຣິສຕຽນ. ປະຊາຊົນສ່ວນໃຫຍ່ຖືອາຊີບປູກຝັງ, ລ້ຽງສັດ ແລະ ຄ້າຂາຍເປັນສຳຮອງ. ວຽກປົກຄອງປະກອບມີຄະນະປົກຄອງ 15 ທ່ານ, ປະກອບດ້ວຍຫ້າໜ່ວຍງານ. ວຽກພັກ ແລະ ອົງການມະຫາຊົນ ປະກອບມີໜຶ່ງໜ່ວຍພັກ, ສະມາຊິກພັກທັງໝົດ 17/5 ສະຫາຍ, ພະນັກງານບຳນານ 6/0 ສະຫາຍເນາະ, ກຳລັງເຂົ້າສະໜັບສະໜູນ 2/2 ສະຫາຍ, ຖືວ່າປະຕິບັດວຽກງານຕາມຫ້າທິດນຳ, ຫ້າຫຼັກການ ສາມທິດນຳຢ່າງເປັນປົກກະຕິ. ວຽກງານເສດຖະກິດ ແລະ ການເງິນ, ພາຍໃນບ້ານມີເນື້ອທີ່ທັງໝົດ 659.93 ເຮັກຕາ, ດິນນາ 644.01 ເຮັກຕາ, ນອກນັ້ນແມ່ນດິນປຸກສ້າງ ແລະ ດິນປະເພດອື່ນໆ. ວຽກງານຈັດເກັບລາຍຮັບ ຖືວ່າບ້ານນາບໍ່ນີ້ກໍເປັນບ້ານໜຶ່ງທີ່ເກັບລາຍຮັບໄດ້ທົ່ວທັນເວລາທີ່ທາງເມືອງໄດ້ວາງອອກເປັນປົກກະຕິເນາະ. ສ່ວນຫຼາຍກໍຈະເກີນແຜນເນາະ, ອາດຈະເປັນ 101, 102, 106 ເປີເຊັນແບບນັ້ນຕໍ່ປີເນາະ, ຖືວ່າປະຕິບັດໄດ້ດີໃນການໄດ້ຮັບເນາະ. ອັນທີສອງ ນຳພາປະຊາຊົນສ້ອມແປງຂົວສອງແຫ່ງເນາະ, ໄລຍະຜ່ານມາມູນຄ່າ 15 ລ້ານປາຍກວ່າກີບເນາະ, ຖືວ່າຂົວນີ້ມັນກໍມີຫຼາຍແຫ່ງ ແຕ່ວ່າສ້ອມແປງແລ້ວກໍເພອີກ ຄືປະທານໄດ້ເຫັນເນາະ. ນຳພາປະຊາຊົນ ແລະ ນັກທຸລະກິດສົມທົບທຶນສ້ອມແປງທາງແດງໃນຂອບເຂດບ້ານຮັບຜິດຊອບ ທີ່ມີຄວາມຍາວທັງໝົດ 9 ກິໂລແມັດເນາະ, ລວມທັງຄຸ້ມທີ່ຂຶ້ນກັບບ້ານ, ໂດຍສະເພາະແມ່ນທາງດິນແດງ, ເພາະວ່າບ້ານນາບໍ່ນີ້ເປັນບ້ານແບກຫາບເລື່ອງທາງດິນແດງນີ້ຫຼາຍກວ່າບ້ານອື່ນໃນເຂດອື່ນອີກເນາະ, ເຊິ່ງມີມູນຄ່າທັງໝົດ 91 ລ້ານປາຍໃນແຕ່ລະປີເນາະ, ຖືວ່າວຽກຂອງປະຊາຊົນຕ້ອງໄດ້ແບກຫາບສ້ອມແປງທາງດິນແດງ. ວຽກວັດທະນະທຳສັງຄົມ ນຳພາໃຫ້ປະຊາຊົນປຸກໂລສາລາອົງຄຳຫຼັງນີ້ແຫຼະເນາະ, ກໍໄດ້ໃຊ້ງົບໄປອີກ 30 ປາຍລ້ານເນາະ, 31 ລ້ານກວ່າກີບເນາະ, ເປັນທຶນປະຊາຊົນ. ເອົາໃສ່ວຽກງານສຶກສາ ແລະ ສຶກສາທິການ ແລະ ກິລາ ຖືວ່າເດັກເຂົ້າໃນເກນອາຍຸເຂົາໄດ້ເຂົ້າ